ສະບາຍດີ ມື້ນີ້ເຮົາມາຕັ້ງຄ່າລາຍນິ້ວມືເຂົ້າໃນລະບົບແອັບ BCL One ເນາະ. ກ່ອນອື່ນຂ້າພະເຈົ້າຈະເຂົ້າດ້ວຍລະຫັດກ່ອນ. ການຕັ້ງຄ່າລາຍນິ້ວມືເຂົ້າເນາະ ໃຫ້ເຮົາຕ້ອງຮູ້ກ່ອນວ່າໂທລະສັບເຮົາເວລາປົດລັອກໜ້າຈໍເນາະ ຕ້ອງໄດ້ຕັ້ງເປັນລາຍນິ້ວມືເຂົ້າເວລາປົດໜ້າຈໍກ່ອນ. ຖ້າວ່າບໍ່ຮູ້ວິທີຕັ້ງກໍມີແຕ່ໃຫ້ຜູ້ທີ່ຮູ້ຈັກຕັ້ງໃຫ້ເນາະ ຫຼືວ່າໄປໃຫ້ຮ້ານໂທລະສັບຕັ້ງກໍໄດ້ເນາະ. ເຮົາເຂົ້າມາແລ້ວເນາະ ໃຫ້ເຂົ້າທີ່ຕັ້ງຄ່າດ້ານລຸ່ມເດີ ລຸ່ມໆສຸດແມ່ນມີຄຳວ່າຕັ້ງຄ່າ ແລ້ວກໍເລື່ອນໄປຫາໂຕທີໜຶ່ງ ທີສອງ ໂຕທີສາມເນາະ ຕັ້ງຄ່າໄບໂອເມຕິກນີ້ເນາະ. ອັນນີ້ແມ່ນໃສ່ລາຍນິ້ວມືເດີ ທີ່ເປັນຮູບລາຍນິ້ວມືຢູ່ ຕິກເຂົ້າໄປ. ລະບົບຈະໃຫ້ສະແກນໃບໜ້າເນາະ ໃຫ້ທຸກຄົນສະແກນໃບໜ້າ. ກະລຸນາປະຕິບັດຕາມຄຳແນະນຳ, ຈັດໃບໜ້າໃຫ້ກົງ, ຫັນໜ້າໄປທາງຊ້າຍ, ດີລາຍ, ພັບຕາ, ດີລາຍ, ອ້າປາກ, ດີລາຍ. ຄືວ່າລະບົບຈະທຳການຕັ້ງຄ່າລາຍນິ້ວມືເນາະ, ລະບົບຈະໃຫ້ຕິກເອົາວ່າເຂົ້າລະບົບດ້ວຍລາຍນິ້ວມືເນາະ, ໃຫ້ຕິກເອົາ. ໂຕທີສອງນີ້ເນາະ ແມ່ນໃສ່ລາຍນິ້ວມືໃນການຕອບຄຳຖາມລັບເນາະ, ເວລາຈະໂອນເງິນເຮົາໃສ່ລາຍນິ້ວມື ແມ່ນໃຫ້ຕິກເອົາໂຕລຸ່ມນີ້ເນາະ ແລ້ວກະບັນທຶກເນາະ. ລະບົບຈະໃຫ້ໃສ່ລະຫັດເຂົ້າແອັບໂທລະສັບເນາະ, ເຮົາກໍໃສ່ລະຫັດໂຕທີ່ເຮົາເຂົ້າແອັບໂທລະສັບນັ້ນກ່ອນເນາະ ແລ້ວກໍກົດຕໍ່ໄປ. ຖືວ່າສຳເລັດເນາະ, ສຳເລັດໃນການຕັ້ງຄ່າລາຍນິ້ວມືເຂົ້າໂທລະສັບເນາະ. ດຽວຂ້າພະເຈົ້າຈະລອງເຂົ້າດ້ວຍລາຍນິ້ວມືເບິ່ງເນາະ. ມາຕິກໃສ່ເຂົ້າລາຍນິ້ວມືເນາະ, ລະບົບຈະໃຫ້ສະແກນດ້ວຍລາຍນິ້ວມືເນາະ, ເຮົາກໍສະແກນເຂົ້າໄປ. ໂອເຄ ຖືວ່າຜ່ານແລ້ວເນາະ. ແຕ່ລະຄົນໃຫ້ ທີ່ບໍ່ທັນຮູ້ເນາະ ບໍ່ທັນເຂົ້າໃຈກໍລອງເຮັດຕາມເບິ່ງເນາະ. ຖ້າວ່າບໍ່ເຂົ້າໃຈຫຍັງດ້ານໃດກໍສາມາດຄອມເມັນມາໄດ້ເດີ. ຂໍຂອບໃຈ.